ສະບາຍດີທຸກໆທ່ານ, ພົບກັບສຽງດາວອີກແລ້ວ ຢູ່ທີ່ສະຖານີລົດໄຟອຸດົມໄຊ ກ່ອນປີໃໝ່ລາວ. ຈະພາມາເບິ່ງບັນຍາກາດການຂີ່ລົດໄຟ ຫຼືວ່າການໂດຍສານທາງລົດໄຟຢູ່ລົດໄຟລາວຈີນເນາະ ວ່າຊິມີບັນຍາກາດຈັ່ງໃດ. ຄົນຍັງຄຶກຄື້ນຕັ້ງແຕ່ມື້ເປີດຮອດມື້ອັນປັດຈຸບັນ ຖືວ່າຄົນຍັງຫຼາຍ. ມື້ເຊົ້ານີ້ກໍມາຖ້າຊື້ປີ້ລົດໄຟກໍ ໂອ້ຍ ຍາດກັນ. ການຊື້ປີ້ກໍຖືວ່າຄົນຍັງຫຼາຍ ເຕັມຕະຫຼອດ. ເອົາ ຈະພາທ່ານໄປເບິ່ງບັນຍາກາດຢູ່ການຂຶ້ນລົດໄຟກ່ອນປີໃໝ່ລາວເນາະ. ມື້ນີ້ກໍຄືວັນທີ ຄືວັນເສົາ ວັນທີ 9 ເດືອນ 4 2022. ພາບບັນຍາກາດຖ້າເຊັກອິນ. ກະລຸນາສອດແຖວທາງດ້ານຫຼັງກັນໄປກ່ອນເດີເຈົ້າ. ໃຫ້ເຂົາເຈົ້າຄິວທາງດ້ານໜ້າເຂົ້າໄປກ່ອນເດີ ເພາະເຂົາເຈົ້ານັ່ງໜ້າດົນແລ້ວ. ມາຍາດຄິວກັນເດີເຈົ້າ. ໄປສະແກນບັດປະຈຳໂຕ ເອົາອອກມາເລີຍເດີ. ບັດສະແກນບັດປະຈຳໂຕຢູ່ທີ່ເບິດຫວາ? ຈັກຄົນ? ສາມ ໃຊ່ໄໝ? ສາມຄົນ. ອັນນີ້ ໃຊ່ໄໝ? ສາມ. ໂຕເລກທີ່ເຮົາໝາຍໃຫ້ໃສ່ລົງທີ່ແມ່ນຕູ້ລົດເດີເຈົ້າ. ເວລາພະນັກງານເອີ້ນຕູ້ລົງ ຄືຈະໄດ້ເຂົ້າຕູ້ເດີ. ສຳມະໂນຫຍັງ? ຕູ້ລົດເບີ 7 ເດີເຈົ້າ. ເຈົ້າ. ປີກເບີທີ່ເຮົາໝາຍໃຫ້ນີ້ແມ່ນອັນນັ້ນ ແມ່ນຕູ້ລົດເດີ. ເວລາພະນັກງານເອີ້ນແຈ້ງປີ້ລະແຈ້ງຕາມລຳດັບຕູ້ລົດເລີຍເດີ. ເຈົ້າ. ໃຈ. ພາບບັນຍາກາດຂຶ້ນລົດໄຟທີ່ນະຄອນຫຼວງວຽງຈັນ. ວ້າຍ ຮ້ອງແທ້. ໃຈ. ພາບບັນຍາກາດຢູ່ທີ່ສະຖານີອຸດົມໄຊໃນວັນທີ 9 ເດືອນ 4 ຜູ້ຄົນຍັງລົ້ນຫຼາມຢູ່. ຍ່າງໄປທາງເຂົ້າເຂົາ. ໂອ້ຍ ເກືອບໄປເຮຍ ເກືອບເຮຍ. ເອົາໂດຍສານມາລົງກ່ອນ. ຂຶ້ນລົດໄຟ ກຳລັງຊິຂຶ້ນລົດໄຟ ລົດໄຟມາຈອດແລ້ວ. ຮຽນທ່ານຜູ້ໂດຍສານໂປດຊາບ ປັດຈຸບັນນີ້ແມ່ນຮອດສະຖານີວຽງຈັນແລ້ວ. ຂໍໃຫ້ທຸກທ່ານລະມັດລະວັງຂະນະທີ່ກ້າວລົງຈາກລົດ ແລະ ຕິດຕາມຟັງສັນຍານແຈ້ງເຕືອນເມື່ອລົດກຳລັງອອກ. ໃນບ່ອນນັ່ງ ນີ້ກະຊຽງດາວໄດ້ບ່ອນນັ່ງຮຽບຮ້ອຍແລ້ວ ຖືວ່າຢູ່ທ້າຍຕູ້ເລີຍ ບ່ອນນັ່ງທີ 20 ຢູ່. ບັນດາທ່ານຍິງ ແລະ ທ່ານຊາຍ, ສຳລັບທ່ານຜູ້ໂດຍສານທີ່ຫາກໍມາເຖິງ, ກະລຸນາເຂົ້ານັ່ງຕາມບ່ອນນັ່ງ ແລະ ທີ່ຕໍ່ໄປຂອງທ່ານ. ຂໍໃຫ້ກະລຸນາເຂົ້ານັ່ງຕາມບ່ອນນັ່ງ. ລົດໄຟກໍໄດ້ເດີນທາງມາຮອດນະຄອນຫຼວງວຽງຈັນແລ້ວ ແລ້ວກໍກຳລັງຈະເຂົ້າຈອດທີ່ສະຖານີນະຄອນຫຼວງວຽງຈັນ ເຊິ່ງໃຊ້ເວລາປະມານ 2 ຊົ່ວໂມງກັບ 30 ກວ່ານາທີ ຈາກສະຖານີເມືອງໄຊຫາສະຖານີນະຄອນຫຼວງວຽງຈັນ. ນີ້ລົດໄຟກຳລັງເຂົ້າຈອດທີ່ສະຖານີບ້ານແສງສະຫວ່າງ ນະຄອນຫຼວງວຽງຈັນ. ທ່ຽວແລງຄົນບໍ່ຄ່ອຍຫຼາຍເນາະ. ຄົນບໍ່ຫຼາຍມື້ນີ້ ຄົນຫຼາຍບໍ່ຄືຕອນເຊົ້າ ຕອນເຊົ້າ ກັບໄປຄືເກົ່າບໍ່? ອອກກ່ອນໄໝ? ດຽວຊິຍົກໃຫ້. ເຈົ້າ ຕອນນີ້ສຽງດາວຮອດສະຖານີນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວ. ຄົນກຳລັງອອກຈາກລົດ ບາງຄົນຍັງມະຫາສານ. ໂອ້ໂຫ ຄົນອອກລົດໄຟຍັງມະຫາສານ. ເອີຍ ຄົນຫຼາຍແທ້ຫຼາຍວ່າ ຂີ່ລົດໄຟ. ເບິ່ງຢູ່ໃນສະຖານີກຳລັງຖ້າເດີນທາງທ່ຽວແລງໄປທາງຫຼວງພະບາງ ໄປຮອດຫຼວງພະບາງ. ຄົນຂີ່ລົດໄຟປານບຸນທາດຫຼວງ. ນີ້ກຳລັງກວາດປີ້ອອກຈາກສະຖານີ. ປີ້ທີ່ລົດໄຟຊື້ມາຕ້ອງໄດ້ເກັບໄວ້ເພື່ອໃຫ້ກວດອອກ, ຖ້າວ່າບໍ່ກວດອອກຈະມີການປັບໃໝ ຫຼືວ່າໃຫ້ຊື້ປີ້ຄືນໃໝ່. ອັນນີ້ເປັນລະບຽບຂອງທາງບໍລິສັດລົດໄຟລາວຈີນ. ສະນັ້ນ ປີ້ຕ້ອງໄດ້ເກັບໄວ້, ຫຼັງຈາກສິ້ນສຸດເພິ່ນເຊັກອອກຈາກສະຖານີແລ້ວ ຈຶ່ງສາມາດເອົາຖິ້ມໄດ້. ເຈົ້າ ມາຮອດນີ້ຖືວ່າພາລະກິດການເດີນທາງນັ່ງດ້ວຍລົດໄຟຈາກສະຖານີເມືອງໄຊມາຮອດນະຄອນຫຼວງ ຖືວ່າສິ້ນສຸດ. ຖ້າແຕ່ຄົນມາຮັບໄປເຮືອນ. ກະຂໍຂອບໃຈທຸກທ່ານທີ່ຕິດຕາມທາງຊ່ອງຊຽງດາວ Channel. ຝາກກົດແຊກົດໄລໃຫ້ແດ່ເດີທຸກໆທ່ານ. ຂໍຂອບໃຈ, ໂຊກດີ, ພົບກັນໃໝ່ຄລິບໜ້າ. ສະບາຍດີ.